ສະບາຍດີທຸກຄົນ, ມື້ນີ້ມາພົບກັບລາຍການສາວບຸນພາເລາະເຊັ່ນເກົ່າເຊັ່ນເຄີຍເນາະທຸກຄົນ. ເຊິ່ງມື້ນີ້ເຮົາມາຕາມຄຳຂໍເດີທຸກຄົນ, ເຊິ່ງມີຫຼາຍໆຄົນຂໍເຂົ້າມາວ່າ ພາໄປເບິ່ງບ້ານໂພນສົມໂຮງແດ່ ຫຼືວ່າພາໄປຖ່າຍບ້ານໂພນສົມໂຮງແດ່ເນາະ. ເຊິ່ງພວກເພິ່ນໜ້າຈະຢູ່ຕ່າງປະເທດເນາະທຸກຄົນ, ໄປທຳງານຕ່າງປະເທດ ແລະ ຄິດຮອດບ້ານ ເຮົາກໍເລີຍມາຕາມຄຳຂໍເນາະທຸກຄົນເນາະ. ອັນນີ້ຈະເປັນທາງເຂົ້າບ້ານເພິ່ນເດີທຸກຄົນ. ທາງເຂົ້ານະຈະເປັນທາງແດງ ຫຼືວ່າຈະເປັນດິນແດງແບບນີ້ເນາະທຸກຄົນເນາະ. ບ້ານເຮືອນປະຊາຊົນເຂດນີ້ນະເນາະທຸກຄົນ ຫຼືວ່າບ້ານນີ້ມີແຕ່ຫຼັງໃຫຍ່ໆທຸກຄົນ, ຕາມທີ່ຂ້ອຍສັງເກດເບິ່ງເນາະທຸກຄົນເນາະ, ມີແຕ່ຫຼັງໃຫຍ່ໆນະ. ຫຼັງຈາກນັ້ນເຮົາກໍຊິພາເລາະເລີຍເນາະທຸກຄົນ, ພາເລາະເຂົ້າໄປເລີຍເນາະທຸກຄົນເນາະ. ເຊິ່ງບ້ານນີ້ຫັ້ນນະທຸກຄົນ ຫຼືວ່າບ້ານໂພນສົມໂຮງ ເມືອງໄຊພູທອງ ແຂວງສະຫວັນນະເຂດເນາະທຸກຄົນເນາະ. ຂ້ອຍຫັ້ນຫາກະມາເປັນຄັ້ງແລກເດີເນາະທຸກຄົນ, ເກີດມາ 30 ປີຫັ້ນນະ ຂ້ອຍພວມກຳລັງມາບ້ານນີ້ເປັນຄັ້ງແລກເນາະ. ແລະກະມາຕາມຄຳຂໍຂອງເອື້ອຍໆອ້າຍໆເພິ່ນຂໍເຂົ້າມາເນາະທຸກຄົນ. ກະຊິບໍ່ຮູ້ຄັກປານໃດຫັ້ນນະເນາະ, ກະຊິພາເລາະເລີຍເດີທຸກຄົນ, ຊິພາເລາະເລີຍ. ດຽວເຮົາມາເບິ່ງໄປນຳກັນເນາະທຸກຄົນເນາະ. ບ້ານອັນນີ້ເປັນໂຮງຮຽນຮ້າງເດີທຸກຄົນເນາະ, ເປັນໂຮງຮຽນຮ້າງທີ່ວ່າເພິ່ນບໍ່ໄດ້ຮຽນ ບໍ່ໄດ້ນັ້ນແລ້ວເນາະທຸກຄົນເນາະ. ແລ້ວເຮົາລະຊິພາໄປເບິ່ງໂຮງຮຽນໂຕເພິ່ນຮຽນຢູ່ເນາະທຸກຄົນເນາະ, ໂຕເພິ່ນຮຽນຢູ່ຄືຢູ່ຂ້າງໆຖັດໄປຫັ້ນແຫຼະທຸກຄົນເນາະ. ອັນນີ້ເປັນໂຮງຮຽນຮ້າງບ້ານເພິ່ນເນາະທຸກຄົນ. ຫຼັງຈາກນັ້ນເນາະ ຫຼັງຈາກນັ້ນເຮົາກໍຊິພາເລາະມາທາງນີ້ເລີຍທຸກຄົນ, ພາເລາະນີ້ເນາະ ໃຫ້ຖ່າຍໃຫ້ເບິ່ງເດີ່ນໂຮງຮຽນ. ບ້ານເຮືອນປະຊາຊົນມີແຕ່ຫຼັງໃຫຍ່ໆໄດ໋ທຸກຄົນ ບ້ານນີ້ເນາະ, ຍອມຮັບ. ບໍ່ຮູ້ວ່າເພິ່ນເຮັດເສດຖະກິດເພິ່ນແມ່ນຫຍັງເນາະທຸກຄົນເນາະ, ແຕ່ວ່າມີແຕ່ເຮືອນຫຼັງໃຫຍ່ໆເລີຍເນາະເຂດນີ້. ຂ້ອຍກະບໍ່ໄດ້ຢູ່ໃກ້ເຂດນີ້ເລີຍ ບໍ່ຮູ້ວ່າເພິ່ນເຮັດທຸລະກິດຫຍັງເນາະທຸກຄົນເນາະ. ນີ້ ຫຼັງຈາກນັ້ນເຮົາກໍຊິພາມາທາງນີ້ທຸກຄົນ. ເປັນຊອຍນີ້ກະຍັງເປັນທາງແດງຢູ່ເນາະທຸກຄົນ, ຍັງເປັນທາງແດງຢູ່ນີ້ເນາະ. ບ້ານເຮືອນແຕ່ລະຫຼັງ ແຕ່ລະຫຼັງກະຈະມີຮົ້ວມີອັນນັ້ນຄັກແນ່ໄດ໋ທຸກຄົນເນາະ. ອັນນີ້ເປັນໂຮງຮຽນເພິ່ນເດີທຸກຄົນ, ອັນນີ້ເປັນໂຮງຮຽນທີ່ວ່າທຳການປົກກະຕິເນາະ, ເປັນໂຮງຮຽນທຳການປົກກະຕິ ກໍຄືຮ່ຳຮຽນປົກກະຕິຫັ້ນແຫຼະເນາະທຸກຄົນເນາະ. ເດີ່ນເພິ່ນກໍກວ້າງກວ້າງທຸກຄົນເນາະ, ເດີ່ນໂຮງຮຽນເພິ່ນກໍຄືກວ້າງແຮງອີ່ຫຼີໄດ໋, ກວ້າງຄັກອີ່ຫຼີເດີ່ນໂຮງຮຽນເນາະ. ນີ້ເນາະທຸກຄົນ. ແລະເຮົາມາທາງນີ້ແຫຼະຊິເປັນທາງຄອນກຣີດໄດ໋ທຸກຄົນເນາະ. ເວລາເຮົາເຂົ້າມາທາງນີ້ແຫຼະຈະເປັນທາງຄອນກຣີດເນາະ, ຕາມຊອຍໄປທາງນັ້ນທາງນີ້ກໍເປັນທາງຄອນກຣີດເດີທຸກຄົນ. ບາດນີ້ ອັນນີ້ຄືເປັນໃນບ້ານຂອງເພິ່ນເນາະ, ໃນບ້ານຈະເປັນທາງຄອນກຣີດ ແລະກະບ້ານເຮືອນແບບຊົງໂບລານກະຍັງມີຢູ່ເນາະທຸກຄົນ, ຍັງມີຢູ່. ອັນນີ້ເຮົາຊິມາຖ່າຍປ້າຍໃຫ້ເບິ່ງເນາະທຸກຄົນ. ອັນນີ້ຄືໂຮງຮຽນປະຖົມສົມບູນເນາະ, ລາວຍີ່ປຸ່ນ ເພິ່ນຂຽນວ່າລາວຍີ່ປຸ່ນ ກໍຄືໄດ້ຮັບການສະໜັບສະໜູນຈາກປະເທດຍີ່ປຸ່ນເນາະທຸກຄົນເນາະ, ໄດ້ຮັບການສະໜັບສະໜູນຈາກປະເທດຍີ່ປຸ່ນໃນການກໍ່ສ້າງຫັ້ນນະທຸກຄົນ. ສະນັ້ນເພິ່ນຈະໃສ່ວ່າໂຮງຮຽນປະຖົມລາວຍີ່ປຸ່ນ ກໍຄືໂຮງຮຽນປະຖົມບ້ານໂພນສົມໂຮງ ເມືອງໄຊພູທອງ ແຂວງສະຫວັນນະເຂດຫັ້ນແຫຼະເນາະທຸກຄົນ. ຫຼັງຈາກນັ້ນເຮົາກໍຊິພາເລາະເຂົ້າມາທາງນີ້ເລີຍທຸກຄົນເນາະ. ບ້ານເຮືອນກະມີຫຼັງຊົງໂບລານ ແລະກະຫຼັງທັນສະໄໝເນາະທຸກຄົນເນາະ, ປະປົນກັນໄປ ກະຕາມເສດຖະກິດຂອງແຕ່ລະຄອບຄົວເນາະທຸກຄົນເນາະ. ເຂົ້າມາທາງນີ້ຫັ້ນເປັນທາງຄອນກຣີດເບິດເລີຍໄດ໋ທຸກຄົນເນາະ, ກະໝາຍເຖິງວ່າບ້ານເພິ່ນນັ້ນມີຈິດໃຈແບບວ່າສາມັກຄີກັນເນາະທຸກຄົນ, ເພາະວ່າເສັ້ນທາງທີ່ວ່າເລາະຕາມບ້ານຕ່າງໆນີ້ແມ່ນເງິນຂອງປະຊາຊົນເນາະ, ແມ່ນເງິນຂອງປະຊາຊົນເກັບກັນເຮັດຫັ້ນນະທຸກຄົນ. ນີ້ສະແດງວ່າບ້ານເພິ່ນມີຄວາມສາມັກຄີກັນໃນການອອກເງິນເຮັດຖະໜົນຫົນທາງເນາະທຸກຄົນ. ອັນນີ້ກໍຊົມເຊີຍ ຊົມເຊີຍເນາະທຸກຄົນເນາະ. ຫຼັງຈາກນັ້ນເຮົາກໍຊິພາມາເບິ່ງບ້ານເຮືອນປະຊາຊົນເນາະທຸກຄົນເນາະ. ກໍມີຫຼັງຊົງໂບລານກໍເຫັນຢູ່ເນາະທຸກຄົນເນາະ, ເພິ່ນກໍຍັງອະນຸລັກຮັກສາແບບເກົ່າໆຢູ່ເນາະທຸກຄົນເນາະ, ແບບແຕ່ກີ້ແຕ່ເກົ່າໄວ້ຢູ່ ກໍຖືວ່າຊົມເຊີຍເນາະທຸກຄົນ, ເປັນການຮັກສາມູນເຊື້ອວັດທະນະທຳຂອງລາວເຮົາໄດ້ດີເລີຍເນາະທຸກຄົນເນາະ. ເຮົາກໍຊິພາເລາະມາໂຊນທາງນີ້ເລີຍເດີທຸກຄົນ ບາດນີ້ເນາະ. ສັງເກດເຫັນວ່າບ້ານເພິ່ນນັ້ນບໍ່ຄ່ອຍມີຄົນຢູ່ເຮືອນເນາະທຸກຄົນ, ຄືໜ້າຈະແມ່ນວ່າເພິ່ນໄປເຮັດວຽກເນາະທຸກຄົນເນາະ, ຫຼືວ່າໄປທຳງານ ຫຼືວ່າອອກໄຮ່ອອກສວນ, ໜ້າຈະມີໄຮ່ມີສວນເນາະທຸກຄົນເນາະ, ອອກໄຮ່ອອກສວນເຮັດກະເສດແຫຼະເນາະທຸກຄົນເນາະ, ປູກເຜືອກປູກມັນ ກໍໜ້າຈະປະມານນີ້. ອັນນີ້ແມ່ນວັດບ້ານເພິ່ນເດີທຸກຄົນເນາະ, ອັນນີ້ແມ່ນວັດບ້ານເພິ່ນເນາະ, ວັດໄຊຍະມຸງຄຸນບໍທຸກຄົນ. ໂພນສົມໂຮງເນາະທຸກຄົນ. ວັດກະໃຫຍ່ໂຕມະໂຫລານໄດ໋ທຸກຄົນ, ກວ້າງຂວາງເນາະ, ເນື້ອທີ່ກວ້າງຂວາງ ແລະກະເຕັມໄປດ້ວຍຕົ້ນໄມ້ໃຫ້ຮົ່ມໃຫ້ເງົາເນາະທຸກຄົນເນາະ. ໃນການມາທຳບອກທຳບຸນ ກະສາມາດແບບພັກເຊົານຳຮົ່ມໄມ້ຮົ່ມຕອກເນາະທຸກຄົນເນາະ ແບບໃຫ້ຄວາມຮົ່ມລື່ນເນາະທຸກຄົນເນາະ. ອັນນີ້ແມ່ນປະຕູທາງເຂົ້າວັດບ້ານເພິ່ນ ວັດກະກຳລັງກໍ່ສ້າງຢູ່ທຸກຄົນເນາະ ກຳລັງກໍ່ສ້າງ ໜ້າຈະເປັນຫໍກອງບໍທຸກຄົນ ໜ້າຈະປະມານນັ້ນເນາະ. ຫຼັງຈາກນັ້ນເຮົາກໍຊິພາເລາະມາໂຊນທາງນີ້ເລີຍບາດນີ້ເນາະທຸກຄົນ ນີ້ເນາະ ໃຫ້ເບິ່ງພາບບ້ານເຮືອນເນາະທຸກຄົນ. ສຳລັບຄົນທີ່ໄປຕ່າງປະເທດ ຄິດຮອດບ້ານຮອດນັ້ນ ກໍສາມາດເມັ້ນກັນເຂົ້າມາໄດ້ເດີທຸກຄົນ. ຖ້າວ່າຂ້ອຍໄປໃຫ້ໄດ້ ຂ້ອຍກໍຈະໄປໃຫ້ເນາະ ຖ້າວ່າຂ້ອຍໄປໃຫ້ໄດ້ ຂ້ອຍກໍຈະໄປໃຫ້. ແຕ່ວ່າຖ້າມັນໄກເກີນໄປ ແລະຂ້ອຍໄປບໍ່ໄດ້ ຂ້ອຍກໍຊິບໍ່ໄດ້ໄປ ເພາະວ່າຂ້ອຍຂັບລົດໃຫຍ່ບໍ່ເປັນ. ຖາມວ່າມີບໍ່ ກໍມີຢູ່ທຸກຄົນ ແຕ່ວ່າຂ້ອຍບໍ່ມີຄວາມສາມາດໃນການຂັບມັນເນາະ. ສຸດທ້າຍນີ້ກໍຂອບໃຈທຸກຄົນເດີ ຂອບໃຈຫຼາຍໆ.